ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະມີຝົນຕົກໃນລະດັບປານກາງຫາໜັກ ພ້ອມຈະມີໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດ ແລະ ຮູບພາບດາວທຽມນຳກັນເລີຍ. ຄວາມກົດດັນອາກາດຕ່ຳຂອງອາກາດຮ້ອນ ໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະຮ້ອນຫາຮ້ອນເອົ້າຢູ່ໃນຕອນບ່າຍ, ພ້ອມຈະມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມຈະມີຝົນຕົກໃນລະດັບປານກາງຫາໜັກ ແລະ ຈະມີໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມຈະມີໝາກເຫັບຕົກ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມຢູ່ໃນລະຫວ່າງ16 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນຫາຮ້ອນເອົ້າໃນຕອນບ່າຍ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຈະຕົກປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມຈະມີໝາກເຫັບຕົກ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ60%ຂອງພາກ, ອຸນຫະພູມຢູ່ໃນລະຫວ່າງ20 ຫາ 38 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດຮ້ອນ ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ50%, ອຸນຫະພູມຢູ່ໃນລະຫວ່າງ25 ຫາ 33 ອົງສາ. ພາກກາງ ອາກາດຮ້ອນຫາຮ້ອນເອົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ50%ຂອງພາກ, ອຸນຫະພູມຢູ່ໃນລະຫວ່າງ23 ຫາ 34 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຫາໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ60%, ອຸນຫະພູມຢູ່ໃນລະຫວ່າງ19 ຫາ 28 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ, ພ້ອມຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ35%ຂອງພາກ, ອຸນຫະພູມຢູ່ໃນລະຫວ່າງ23 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ30%, ອຸນຫະພູມຢູ່ໃນລະຫວ່າງ16 ຫາ 27 ອົງສາ. ລາຍງານຝຸ່ນລະອອງPM2.5 ປະຈຳວັນທີ 28 ເມສາ 2025 ທີ່ສະຖານີນະຄອນຫຼວງວຽງຈັນ ແທກໄດ້40.9, ທີ່ສະຖານີແຂວງຜົ້ງສາລີ ແທກໄດ້106.2, ທີ່ສະຖານີແຂວງຊຽງຂວາງ ແທກໄດ້62.9, ທີ່ສະຖານີແຂວງໄຊຍະບູລີ ແທກໄດ້51.7, ທີ່ສະຖານີແຂວງວຽງຈັນ ແທກໄດ້47.0, ທີ່ສະຖານີແຂວງໄຊສົມບູນ ແທກໄດ້79.8 ແລະ ທີ່ສະຖານີບໍລິຄຳໄຊ ແທກໄດ້72.1. ຈາກຈຸດວັດແທກຄຸນນະພາບອາກາດດັ່ງກ່າວ ແມ່ນເຫັນວ່າມີຫຼາຍສະຖານີແມ່ນມີຄ່າເກີນມາດຕະຖານ ແມ່ນຫຼາຍກວ່າ50 ໄມຄຣອນ, ເຊິ່ງເລີ່ມມີຜົນກະທົບຕໍ່ສຸຂະພາບ, ຈຶ່ງຮຽກຮ້ອງໃຫ້ປະຊາຊົນທີ່ອາໄສຢູ່ຕາມເຂດດັ່ງກ່າວ ແມ່ນໃຫ້ຫຼີກລ່ຽງການເຮັດກິດຈະກຳກາງແຈ້ງ ແລະ ໃຫ້ນຳໃຊ້ອຸປະກອນປ້ອງກັນຕົນເອງ. ລາຍງານອຸຕຸກະເສດປະຈຳອາທິດ ປະຈຳວັນທີ 28 ເມສາ 2025, ການຄາດຄະເນລະດູການໃນລະຫວ່າງເດືອນເມສາຫາເດືອນມິຖຸນາ 2025, ການຄາດຄະເນສຳລັບສະພາບອຸນຫະພູມ, ພາກກາງແຂວງວຽງຈັນແມ່ນມີທ່າອ່ຽງສະພາບອຸນຫະພູມແມ່ນຢູ່ໃນເກນປົກກະຕິ, ສ່ວນແຂວງອື່ນໆແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ, ພາກເໜືອດ້ານຕາເວັນອອກແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກແຂວງອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ ແລະ ຫຼວງພະບາງ, ພາກກາງນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ພາກໃຕ້ແຂວງຈຳປາສັກ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຊຸ່ມກວ່າເກນປົກກະຕິ. ສ່ວນແຂວງອື່ນໆແມ່ນຢູ່ໃນເກນປົກກະຕິ. ຄວາມສ່ຽງອຸຕຸກະເສດສຳລັບເດືອນເມສາ 2025 ແມ່ນບໍ່ມີຄວາມສ່ຽງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາແຊງ ແລະ ພືດຜັກ ໃນລະຫວ່າງວັນທີ 28 ເມສາ ຫາວັນທີ 4 ພຶດສະພາ 2025. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງສະພາບອາກາດຮ້ອນເອົ້າຢູ່ລະດັບສູງ, ຢູ່ໃນເຂດເມືອງປາກລາຍ ແຂວງໄຊຍະບູລີ. ເຂົ້ານາແຊງແມ່ນຢູ່ໃນໄລຍະການຈະເລີນເຕີບໂຕຂອງເຂົ້າອອກດອກ, ສຸກແກ່ ແລະ ພືດຜັກ. ໃຫ້ປະຊາຊົນຕິດຕາມການພະຍາກອນອຸຕຸກະເສດໃນໄລຍະໜຶ່ງອາທິດຂ້າງໜ້າ. ໃຫ້ກວດກາຄວາມຊຸ່ມຂອງດິນ, ຮັກສາລະດັບນ້ຳໃຫ້ເໝາະສົມ ເພື່ອຮັບປະກັນການຈັດການນ້ຳທີ່ດີ. ນຳໃຊ້ນ້ຳຈາກແຫຼ່ງທຳມະຊາດ ຫຼື ນ້ຳຊົນລະປະທານ. ໃຫ້ນຳໃຊ້ສະໝຸນໄພ, ຢາປາບສັດຕູພືດ ແລະ ຢາຂ້າເຊື້ອລາປະສົມກັນ. ນຳໃຊ້ຝຸ່ນເພື່ອຄວາມແຂງແຮງຂອງເຂົ້າ ແລະ ພືດຜັກ. ນຳໃຊ້ມາດຕະການທີ່ເໝາະສົມສຳລັບພະຍາດໃບຈຸດສີນ້ຳຕານ, ພະຍາດກາບໃບແຫ້ງທີ່ມີຄວາມສ່ຽງສູງ, ພະຍາດເພ້ຍຈັກຈັ່ນສີນ້ຳຕານ ແລະ ເພ້ຍຈັກຈັ່ນຫຼັງຂຽວທີ່ມີຄວາມສ່ຽງລະດັບປານກາງ. ໃຫ້ປະຊາຊົນຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອບໍ່ໃຫ້ເຂົ້າຂາດນ້ຳຈາກສະພາບອາກາດຮ້ອນອ້າວ ແລະ ເພື່ອຫຼຸດຜ່ອນຄວາມເສຍຫາຍຕໍ່ການຈະເລີນເຕີບໂຕຂອງເຂົ້າອອກດອກ, ສຸກແກ່ ແລະ ພືດຜັກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.